ນັ້ນໂມງ 10 ໂມງ 6 ກໍມີຕຸກ ໂຕອັນອອກສີຂາວໆ ຍາວໆ ບໍ່ແມ່ນໂຕນີ້ ໂຕນີ້ລະ ໂຕນີ້ລະ ແມ່ນລະ 4 ບໍ່ ຫຼື 6 ນີ້ລະ 4 ບໍ່ 4 ເນາະ ໂຕນີ້ລະ ໂຕນັ້ນນ້ອຍ ໄຖຢູ່ຫັ້ນ ມີໂມງ 3 ໂມງ 2 ໂມງ ມີຫຼາຍເບີ ຄືປາຕົວປະຈຳ ຕຽມຊິລົງໜອງນີ້ ໜອງ ເອົາ ໂອ້ ເອົາ ກຽມລົງໄປແລ້ວບາດນີ້ ກຽມລົງໄປແລ້ວ ເຈົ້າໃສ່ກ່ອນ ມີກຸ້ງ ຮະ ໄດ້ແລ້ວວະຫະ ໂອ້ ໃສ່ກ່ອນນີ້ ຮ້ອຍ ເຫຼົ້າຂາວໃສ່ ໂອ້ ຄັກຫຼາຍ ຄັກຫຼາຍ ເອົາ ໂອ້ ໃນປີ້ງປາ ອ້າຍເພິ່ນມາກ່ອນລະ ເລີ່ມຈາກໜ້າແດງແລ້ວເພິ່ນວ່າ ພໍດີມອງ 8 ເຊັນ ທາງນັ້ນກໍເລີ່ມໜ້າແດງແລ້ວ ທາງນັ້ນກໍໄດ້ ມຸດຄັກແທ້ວະ ມຸດຈັບເອົາເລີຍ ຢູ່ກ້ອງຄໍໄກ່ເລີຍ ເພິ່ນເຮັດນີ້ຄັກສຸດ. ເປັນໄປໄດ້ບໍ່ນໍທາງນີ້ ປານ້ອຍເນາະນີ້ ເດ້ໆໆໆ ອໍ ເດ້ ໂຕໃຫຍ່ກໍໄດ້ ໂຕນີ້ ເດ້ ໂຕນ້ອຍສະຫຼາຍໂພດ ໂຕນ້ອຍ ປ່ອຍຄືນ. ໂຕໃຫຍ່ໂຕດຽວ ໂຕນ້ອຍຫຼາຍໂພດ ໂຕໃຫຍ່ ສອງໂຕ ໂຕໃຫຍ່ ນີ້ ສ່ຳນີ້ ໂອ້ ຄັນໄປໃສ່ມອງຢູ່ໜອງທຳມະຊາດນີ້ ໄດ້ໂຕສ່ຳນີ້ນີ້ ຮ້ອງຕາຍວາກໆ ຄວາມດີໃຈ. ໄດ້ໂຕດຽວ ແລ້ວກໍຊິໄປປ່ອຍສາລະວີນ. ໄດ້ໂຕດຽວນີ້ວ່າໂຕໃຫຍ່ ສອງໂຕ ສາມໂຕ ນີ້ ເພິ່ນໄປສຳຜັດມາແລ້ວ ກ້ອງຄໍໄກ່ ເປັນຈັ່ງໃດ ລົດຊາດເປັນຈັ່ງໃດ? ແຊບ ໄມ່ກົວໃຄ. ໂອ້ ຄາກອກຢາກໍພໍປານນັ້ນເນາະ. ມຸດແມ້ ມຸດແມ້ ງົມແມ້. ອໍ ໂຕນີ້ຂອງແທ້ອັນນີ້ນະ ນີ້ ໂຕ ນີ້ ຖາມລົດຊາດກ່ອນ ເປັນຈັ່ງໃດລົດຊາດແຖວກ້ອງອັນ ແຊບ ແຊບ ແຊບນົວ ໄມ່ກົວໃຄ ໄດ້ລະຕິ ໄດ້ແລ້ວ ໂຕ ຄັກແບບນີ້ນະ. ໂຕໃຫຍ່ແລ້ວ ນີ້ ໄດ້ຫຼາຍໂຕເຕີບ ໄດ້ຫຼາຍໂຕເຕີບ ໂຕໃຫຍ່ປະ ໂຕໃຫຍ່ມາໄປ ໂອ້ ໃສ່ມອງກໍໄດ້. ມັນເຂົ້າມາພ້ອມກັນ. ໂຕນ້ອຍລະປ່ອຍຄືນ ພໍດີປີ້ງເດີສ່ຳນີ້ນະ. ເອ້ ໂອ້ ຄັກເລີຍເນາະ. ແຊບກວ່າເຂົາລ້ຽງຢູ່ກະຊັງຫັ້ນຕົວລະ. ວ່າ ບັດຊິເຊົາແລ້ວຈັ່ງຮູ້ວິທີ. ເຫັນຢູ່ນີ້ຖະໜົນແຫນໃຫຍ່. ມັນຈະລີ້ຢູ່ກ້ອງອັນນັ້ນ. ໂອ້ ມັນເຂົ້າໄປກິນໄກ່ເດ້. ອັນຕາມບ້ານນັ້ນ ຂ້ອຍຍັງວ່າທາງລົງຫັ້ນ ມັນເຂົ້າແລ້ວ ຂ້ອຍເອົາບີໄປກ້ວນ. ຄັກເລີຍ. ລຽນເປັນລະບຽບຂະໜາດເລີຍ. ລຽນໃສ່ຫຼາຍ. ສຸກແລ້ວ ສຸກແລ້ວ. ແລ້ວ ຍ່າງສ້າງ ຍ່າງໄດ້ກັນໄປກິນ ສ້າງເພິ່ນມາ ສ້າງປີ້ງ ສ້າງຂອງກິນ ສ້າງວັນແຮງ ນັ່ງຂັດປະມານ ເລີ່ມຢາກມຶນແຮງ ແດດຮ້ອນບໍ່ໄດ້ປານໃດ.